ຄລິບນີ້ກໍຂໍກ່າວສະບາຍດີ FC ຂອງຊ່າງໄຊໝົດທຸກໆທ່ານເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດຕັ້ງແຕ່ວັນທີ 1 ຫາວັນທີ 7 ເດືອນ 6 ປີ 2025 ພີ່ນ້ອງ. ເຊິ່ງລາຍລະອຽດຂອງສະພາບອາກາດຈະເປັນແນວໃດນັ້ນ, ທ່າອ່ຽງທີ່ຝົນຈະຕົກຫຼືບໍ່ຕົກ ຈະມີລາຍລະອຽດແນວໃດ ຕິດຕາມໄປນຳກັນພີ່ນ້ອງ. ເລີ່ມແລກເຮົາຈະມາເບິ່ງທີ່ວັນທີ 1 ເດືອນ 6 ປີ 2025 ພີ່ນ້ອງ. ເຮົາຈະໄປເບິ່ງໃນພາກເໜືອເນາະ, ພາກເໜືອຊ່ວງເຊົ້າຈະບໍ່ຄ່ອຍມີຝົນພີ່ນ້ອງ ຫຼືວ່າບໍ່ມີເລີຍເນາະ. ຊ່ວງເຊົ້າຂອງວັນທີ 1 ໃນພາກເໜືອພີ່ນ້ອງ ຈະບໍ່ໄດ້ເອີ່ຍຊື່ແຂວງເນາະ ເພາະວ່າເວົ້າເປັນພາກໄປເລີຍ. ຖ້າແຂວງໃດມີຝົນຈຶ່ງຈະເນັ້ນຢ້ຳໃຫ້ເນາະ. ມາເບິ່ງພາກກາງ ແລະ ພາກໃຕ້ ກໍຈະບໍ່ຄ່ອຍມີຝົນເນາະ ໃນຊ່ວງຂອງຕອນເຊົ້າວັນທີ 1 ນີ້ເນາະ. ຈະບໍ່ຄ່ອຍມີຝົນ ມີພຽງແຕ່ເມກຄຶ້ມນິດໆໜຶ່ງພີ່ນ້ອງ, ບໍ່ຄ່ອຍມີຝົນດອກວັນທີ 1 ເນາະ. ເອົາ ບັດນີ້ເຮົາໄປເບິ່ງຊ່ວງຕອນບ່າຍໆ ແລະ ຕອນກາງຄືນເນາະພີ່ນ້ອງ ວ່າຊ່ວງໃດຈະມີຝົນເນາະ ໃນວັນທີ 1 ນີ້. ຊ່ວງທີ່ຄາດວ່າຝົນຈະຕົກໃນວັນທີ 1 ຄືເປັນຕອນກາງຄືນພີ່ນ້ອງ, ຕອນກາງຄືນເນາະ, ຕອນປະມານທ່ຽງຄືນບໍ ຫຼືບາງທີກໍຕົກກ່ອນເນາະພີ່ນ້ອງ. ໃນພາກເໜືອນີ້ແຖວໆ ຫຼວງນ້ຳທາເນາະ, ບໍ່ແກ້ວເນາະ, ແຖວໆນັ້ນແຫຼະເນາະ ມີຝົນໜ້ອຍໜຶ່ງເນາະພີ່ນ້ອງ. ແລ້ວກໍວຽງຈັນນີ້ເປັນພາກກາງເນາະ, ນະຄອນຫຼວງວຽງຈັນ, ວຽງຈັນນີ້ກໍມີຝົນເລັກນ້ອຍເນາະພີ່ນ້ອງ. ຝົນຈະມາຕົກໜັກຢູ່ທີ່ບໍລິຄຳໄຊ ຄຳມ່ວນເນາະ, ສອງແຂວງນີ້ແຫຼະ ບໍລິຄຳໄຊ ແລ້ວກໍຄຳມ່ວນເນາະ ໃນຕອນກາງຄືນເດີພີ່ນ້ອງ. ໃນຕອນກາງຄືນຄາດວ່າຈະມີຝົນຕົກເນາະ ໃນລະດັບປານກາງເນາະ, ປານກາງເຖິງແຮງເນາະ ປະມານນັ້ນພີ່ນ້ອງ ໃນຕອນກາງຄືນຂອງວັນທີ 1 ເນາະພີ່ນ້ອງ. ໄປຕໍ່ກັນທີ່ວັນທີ 2 ບັດນີ້ພີ່ນ້ອງ. ວັນທີ 2 ພາກເໜືອຄືເກົ່າຄືເດີມ ໃນຕອນຊ່ວງເຊົ້າໆນະ ບໍ່ຄ່ອຍມີຝົນພີ່ນ້ອງ. ຊ່ວງນີ້ຫຼາຍພາກກໍຈະບໍ່ຄ່ອຍມີຝົນດອກພີ່ນ້ອງ, ຝົນມັນຈະຖິ້ມຊ່ວງໄປແນ່ນອນໃນຊ່ວງນີ້ນະ. ນີ້ເນາະ ຊ່ວງຕອນເຊົ້ານີ້ຈະບໍ່ມີຝົນເນາະ ພາກເໜືອ ແລ້ວກໍພາກກາງ ພາກໃຕ້ ໃນຊ່ວງເຊົ້າຂອງວັນທີ 2 ແມ່ນບໍ່ມີຝົນພີ່ນ້ອງ. ທ້ອງຟ້າປອດໂປ່ງເນາະ, ອຸນຫະພູມກໍຈະບໍ່ຮ້ອນປານໃດພີ່ນ້ອງ, ຈະບໍ່ຮ້ອນປານໃດ ຈຶ່ງເປັນສາເຫດໃຫ້ບໍ່ຄ່ອຍມີຝົນຕົກນະພີ່ນ້ອງ. ໃຜທີ່ຢາກສີດຢາຂ້າຫຍ້າ ຫວ່ານເຂົ້າຫວ່ານກ້າ ຕົກໄດ້ພີ່ນ້ອງຊ່ວງນີ້. ມາເບິ່ງໃນຕອນກາງຄືນພີ່ນ້ອງ ຈະມີຝົນຫຼືບໍ່ເນາະ. ກາງຄືນນີ້ເຮົາຈະເຫັນຝົນຢູ່ແຖວໆບໍລິເວນເກົ່າແຫຼະເນາະພີ່ນ້ອງ, ກໍຄືຢູ່ທາງຫຼວງນ້ຳທາ ແລ້ວກໍບໍ່ແກ້ວ ແລ້ວກໍທາງນະຄອນຫຼວງວຽງຈັນ ວຽງຈັນເນາະ. ແຖວໆບໍລິຄຳໄຊ ສະຫວັນນະເຂດ ຄຳມ່ວນນີ້ ປະລິມານໜ້ອຍເນາະພີ່ນ້ອງ, ຝົນເລັກນ້ອຍເປັນບາງພື້ນທີ່ ເປັນຝົນທີ່ບໍ່ໜັກເນາະ. ສ່ວນພາກໃຕ້ກໍຄືກັນພີ່ນ້ອງ, ພາກໃຕ້ແຖວໆສາລະວັນ ອາດຈະມີຝົນໃນລະດັບຄ່ອຍເນາະພີ່ນ້ອງ. ມາເບິ່ງວັນທີ 3 ພີ່ນ້ອງ, ວັນທີ 3 ອັນນີ້ເປັນຕອນ 1 ໂມງ ວັນທີ 3 ນີ້ແມ່ນແຖວໆບໍລິຄຳໄຊນີ້ຝົນແຮງເນາະພີ່ນ້ອງ, ໃນລະດັບປານກາງກໍບໍ່ວ່າແຮງດີຫຼໍ. ຊ່ວງເຊົ້າປະມານ 8 ໂມງຫາ 11 ໂມງນີ້ບໍ່ຄ່ອຍມີຝົນເນາະ ທົ່ວປະເທດພີ່ນ້ອງ, ບໍ່ມີຝົນທົ່ວທຸກພາກຂອງປະເທດລາວ. ມາເບິ່ງຕອນກາງຄືນ, ກາງຄືນເນາະ, ຊ່ວງກາງຄືນ ຕົວນີ້ເປັນຊ່ວງເຊົ້າ ບໍ່ມີຝົນຕົວນີ້. ດຽວຈັກໜ່ອຍເບິ່ງກາງຄືນພີ່ນ້ອງ. ຖ້າແປັບໜຶ່ງ ລັດຄິວບໍ່ໄດ້ວິດີໂອກັບພີ່ນ້ອງ, ຕ້ອງເບິ່ງໄປຕາມວິດີໂອເນາະ, ແລ້ວກໍເຮົາກໍຄາດຄະເນໄປຕາມວິດີໂອ. ເບິ່ງຕອນກາງຄືນພີ່ນ້ອງ, ຈຸດທີ່ຄາດວ່າຝົນຈະຕົກກໍຄືຢູ່ຫົວພັນເນາະ, ແຂວງຫົວພັນ ແລ້ວກະຢູ່ແຖວເຂດພິເສດ ແລ້ວກະນະຄອນຫຼວງວຽງຈັນ. ຄາດວ່າຝົນຈະຕົກໜັກຢູ່ທາງຄຳມ່ວນ ແລ້ວກະບໍລິຄຳໄຊເນາະ, ສະຫວັນນະເຂດບໍ່ແຮງປານໃດພີ່ນ້ອງ, ສະຫວັນນະເຂດຝົນບໍ່ແຮງປານໃດເນາະ. ຈະມີສອງແຂວງເນາະ ທີ່ຄາດວ່າຝົນຈະແຮງໃນວັນທີ 3 ຕອນກາງຄືນ, ນັ້ນກໍຄືບໍລິຄຳໄຊ ແລ້ວກໍຄຳມ່ວນພີ່ນ້ອງ. ຈຸດເຫຼືອງໆນີ້ແມ່ນຝົນຈະຕົກແລ້ວນີ້ພີ່ນ້ອງ ໃນວັນທີ 3. ສ່ວນວ່າເຂດອື່ນ ແຂວງອື່ນ ບໍ່ຄ່ອຍມີຝົນພີ່ນ້ອງ. ພາກໃຕ້ກໍບໍ່ຄ່ອຍມີຝົນພີ່ນ້ອງ, ຕົກໄດ້ເປັນບາງພື້ນທີ່ເລັກໆນ້ອຍໆເນາະ ພາກໃຕ້. ນີ້ເນາະ ຄືວິດີໂອທີ່ຊ່າງໄຊໄດ້ຖ່າຍມາໃຫ້ເບິ່ງແຫຼະພີ່ນ້ອງ. ວັນທີ 4 ຊ່ວງຕອນເຊົ້າ ຢູ່ທາງຜົ້ງສາລີມີຝົນເລັກນ້ອຍພີ່ນ້ອງ, ສ່ວນວ່າບໍລິເວນອື່ນບໍ່ຄ່ອຍມີຝົນພີ່ນ້ອງ, ແຂວງອື່ນບໍ່ຄ່ອຍມີຝົນ. ຊ່ວງເຊົ້າໆອີ່ຫຼີແຫຼະ ຢູ່ຜົ້ງສາລີມີຝົນ. ກໍຂໍໂທດຂໍອະໄພສຳລັບແຂວງໃດທີ່ບໍ່ໄດ້ເອີ່ຍຊື່ ຍ້ອນວ່າບໍ່ຄ່ອຍມີຝົນຕົກ ແລ້ວກໍຈະບໍ່ໄດ້ເອີ່ຍເນາະ ເພາະວ່າມັນຈະເຮັດໃຫ້ຄລິບຍາວນະພີ່ນ້ອງ. ເບິ່ງຊ່ວງບ່າຍໆຫາຕອນກາງຄືນເນາະ, ຝົນຈະກະຈາຍຢູ່ທາງພາກເໜືອ ແຖວໆຜົ້ງສາລີ ແລະ ໄຊຍະບູລີເນາະ, ແຕ່ວ່າເປັນຝົນໃນລະດັບຄ່ອຍເນາະ. ຊ່ວງຕອນກາງຄືນນີ້ ປະມານທ່ຽງຄືນນີ້ ສະຫວັນນະເຂດເນາະ ມີໂອກາດຝົນຕົກໜັກກວ່າໝູ່ເນາະ, ແຕ່ວ່າໃນລະດັບປານກາງຫັ້ນແຫຼະ ຖືວ່າເບິ່ງໃນພາບລວມ ຖືວ່າມີໂອກາດຕົກຫຼາຍກວ່າບ່ອນອື່ນຫັ້ນນະ ເພາະວ່າມີຈຸດເຫຼືອງຈຸດດຽວ ກໍຄືສະຫວັນນະເຂດຫັ້ນແຫຼະພີ່ນ້ອງ, ແຖວຕົວເມືອງເລີຍເດ້ ຕົວເມືອງສະຫວັນນະເຂດ ປະມານນັ້ນພີ່ນ້ອງ. ມາເບິ່ງວັນທີ 5 ວັນທີ 5 ໃນຊ່ວງເຊົ້າ ໃນທາງພາກເໜືອກໍມີຝົນເປັນບາງພື້ນທີ່ເນາະ, ນັ້ນກໍຄືຫຼວງນ້ຳທາ, ບໍ່ແກ້ວ ແລ້ວກະຜົ້ງສາລີເນາະ ທີ່ຄາດຄະເນວ່າຝົນຈະຕົກໃນວັນທີ 5 ເນາະ. ສ່ວນວ່າຕອນກາງຄືນ ຕອນກາງຄືນນີ້ຈະມີຢູ່ທາງບໍລິຄຳໄຊເນາະ ແລ້ວກະຄຳມ່ວນເນາະ, ບໍລິຄຳໄຊ ຄຳມ່ວນເນາະ. ເປັນຝົນໃນລະດັບຄ່ອຍພີ່ນ້ອງ ບໍ່ແຮງປານໃດເນາະ ຕອນກາງຄືນຂອງວັນທີ 5 ເນາະພີ່ນ້ອງ. ສ່ວນວ່າພາກອື່ນເນາະ ຫຼືວ່າແຂວງອື່ນ ບໍ່ມີຝົນເນາະ ບໍ່ມີຝົນ. ມາເບິ່ງວັນທີ 6 ຕອນເຊົ້າພີ່ນ້ອງ, ຕອນເຊົ້ານີ້ທົ່ວທຸກພາກຂອງປະເທດລາວນີ້ບໍ່ຄ່ອຍມີຝົນພີ່ນ້ອງ, ບໍ່ຄ່ອຍມີຝົນ. ຝົນຈະເລີ່ມຖິ້ມຊ່ວງແລ້ວບັດນີ້ພີ່ນ້ອງ, ຝົນຈະເລີ່ມຖິ້ມຊ່ວງ. ມາເບິ່ງຕອນກາງຄືນ, ກາງຄືນກໍບໍ່ຄ່ອຍມີຝົນ, ມີພຽງແຕ່ບໍລິຄຳໄຊ ແລ້ວກໍຄຳມ່ວນເລັກໆນ້ອຍໆພີ່ນ້ອງ. ສ່ວນວ່າເຂດອື່ນກໍບໍ່ຄ່ອຍມີຝົນຄືເກົ່າ. ຖາມວ່າມີໂອກາດຕົກບໍ່? ມີ ແຕ່ໜ້ອຍທີ່ສຸດເນາະ, ຝົນບໍ່ມາຫຼາຍຄືຊ່ວງໃນທ້າຍເດືອນທີ່ຜ່ານມາເນາະພີ່ນ້ອງ. ວັນທີ 7 ກໍບໍ່ຄ່ອຍມີຝົນຄືເກົ່າພີ່ນ້ອງ. ເອົາ ນັ້ນຜ່ານໄປນັ້ນກໍແມ່ນການລາຍງານແບບລວມໆເນາະ ສະພາບອາກາດໃນວັນທີ 1 ຫາວັນທີ 7 ເດືອນ 6 ປີ 2025 ເນາະພີ່ນ້ອງ. ສະຫຼຸບກໍຄືວ່າ ເຂດທີ່ຝົນຈະຕົກໜັກເນາະ ຫຼືວ່າປານກາງຫາໜັກນີ້ ກໍຄືແຖວໆນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນເນາະພີ່ນ້ອງ. ສ່ວນວ່າແຂວງອື່ນຈະບໍ່ຄ່ອຍມີຝົນ, ໂດຍສະເພາະສະຫວັນນະເຂດລົງໄປຫາພາກໃຕ້ຈະບໍ່ຄ່ອຍມີຝົນພີ່ນ້ອງ. ພາກເໜືອ ຫຼວງນ້ຳທາ, ບໍ່ແກ້ວ, ຫົວພັນ ແລ້ວກະຜົ້ງສາລີ ມີໂອກາດຝົນຕົກໃນລະດັບຄ່ອຍຫາປານກາງເນາະພີ່ນ້ອງ. ເອົາ ສຳລັບຄລິບນີ້ ຊ່າງໄຊກໍຈະຂໍຈົບພຽງສ່ຳນີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ເອົາ ຂໍຈົບພີ່ນ້ອງ.